ກິນນ້ຳບໍ່? ໄປລ້າງມື. ອາຍບໍ່? ບໍ່ຕ້ອງອາຍເດ້. ໄປ ໄປກິນ. ນີ້ຖືເຂົ້າໄປ ຫຼານຈ້ະ ຊິນ້ອຍຈຶ່ງອູ້ມ ຢາກອູ້ມ ຍິນບໍ່? ນ້ອງບອງວ່າບໍ່ຢາກເຫັນອະນາຄົດ. ມັນຍັງອູ້ມ ຈັກໜ້ອຍຍັງອູ້ມ ຍັງອູ້ມຫຼານ ຖືກໃຈເຮົາເດ້ເວີຍ. ແບບນີ້ຈັກເສົາ ອ້າຍນ້ອງ? ອັນນີ້ກະທາງໜ້າບໍ່? ທາງໜ້າສີ່ເນາະ. ເອີ ສີ່ເສົາ. ທາງໜ້າສີ່ເສົາ ຂ້າງແບບ ຢ້ານວ່າມັນບໍ່ຈະແຈ້ງ. ມັນຢູ່ໄດ້ແບບນີ້ ຕົວນີ້ທາງເຂົ້າ ອັນນີ້ຈະບໍ່ ຈະເຮັດນີ້ ນີ້ລວງເລີຍ ນີ້ໃຫ້ປະມານ ຕົວນີ້ນີ້ປະມານ 2 ແມັດ ໄດ້ບໍ່? ໄດ້. ເອົາໄປໃຫ້ເບິ່ງ. ໂທ້ ພີ່ນ້ອງເອີຍເນາະ ເອົາ ເປີດພາບມາບັດນີ້ ນີ້ເດີ ພີ່ນ້ອງເດີ ຢູ່ທີ່ເມືອງທ່າແຕງ ພີ່ນ້ອງເອີຍເນາະ ທາງເຂົ້າຄິວ ພີ່ນ້ອງເອີຍ ຫຼັງຈາກງຽບຫາຍໄປດົນ ພີ່ນ້ອງເອີຍເນາະ ບໍ່ໄດ້ຖ່າຍຄລິບມາດົນແລ້ວ ພີ່ນ້ອງເອີຍ ສອງມື້ເຕັມໆ ພີ່ນ້ອງເອີຍເນາະ ບໍ່ໄດ້ລົງຄລິບ ສຽງຄໍກໍຍັງຄືເກົ່າ ພີ່ນ້ອງເອີຍ ຍັງບໍ່ທັນດີປານໃດ ພີ່ນ້ອງເອີຍ ຍັງສຽງແຫບໆຢູ່ ພີ່ນ້ອງເອີຍເນາະ ສຽງຍັງບໍ່ທັນໄຄແນ່ ພີ່ນ້ອງເອີຍເນາະ ກໍເລີຍມື້ນີ້ຖືໂອກາດ ພີ່ນ້ອງເອີຍເນາະ ມີທັງນ້ອງບອງກັບບ່າວຕູນເພິ່ນມາຢ້ຽມຢາມ ພີ່ນ້ອງເນາະ ຢ້ຽມຢາມທາງບ່າວນົງ ເພິ່ນເຫັນບ່າວນົງບໍ່ໄດ້ລົງຄລິບດົນ ເພິ່ນວ່າບໍ່ສະບົກສະບາຍ ກໍເລີຍວ່າທັງນ້ອງທັງສອງເພິ່ນ ພີ່ນ້ອງ ມາຢ້ຽມຢາມທາງອ້າຍ ກໍຂໍຂອບໃຈຫຼາຍທາງນ້ອງເພິ່ນເດີ ພີ່ນ້ອງເດີເນາະ ທີ່ມາຢ້ຽມຢາມ ພີ່ນ້ອງ ບ່າວນົງກໍເລີຍວ່າມາຊື້ຂອງຢູ່ຂອງກິນ ພີ່ນ້ອງ ຕ້ອນຮັບທາງນ້ອງເພິ່ນ ຊື້ນີ້ແຫຼະ ຊື້ຂອງຢູ່ຂອງກິນກ່ອນ ພີ່ນ້ອງ ຊື້ກ້ອຍ ຊອຍລາບກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກ່ອນອື່ນກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ບໍ່ໄດ້ໃສ່ໄມ ພີ່ນ້ອງເອີຍ ບັນຍາກາດຕອນທ່ຽງໆ ຢູ່ເມືອງທ່າແຕງ ອາກາດໜາວ ພີ່ນ້ອງເອີຍເນາະ ແດດອອກແລ້ວຍັງໜາວຢູ່ ບໍ່ເຊົາຈັກເທື່ອ ຄວາມໜາວນີ້ເນາະ ຄືນນີ້ກະ 10 ອົງສາ 10 ອົງສາຄືນນີ້ ຕອນເດິກໆກະ 9 ອົງສາ ພີ່ນ້ອງເອີຍເນາະ ທາງເມືອງທ່າແຕງ ແຂວງເຊກອງ ໜາວຂະໜາດ ບ່າວນົງນີ້ສົບແຕກໝົດເລີຍ ພີ່ນ້ອງເອີຍເນາະ ສຽງຄໍກະເລີ່ມແຄ່ໜ້ອຍໜຶ່ງ ພີ່ນ້ອງ ແຕ່ວ່າຍັງແຫບໆແດ່ ລົດມັນ ລົດຫຼາຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ມີແຕ່ຊື້ແລ້ວກະພຸ້ນແຫຼະ ໄປເຈີກັບນ້ອງໆເພິ່ນຢູ່ໃນເຮືອນ ພີ່ນ້ອງເອີຍເນາະ ເຮືອນບ່າວນົງພຸ້ນແຫຼະ ມັນລໍຖ້າບ່າວນົງຊື້ຂອງຢູ່ຂອງກິນກ່ອນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ຊື້ກ້ອຍ ແລ້ວກໍລາບ ເຂົ້າ ພີ່ນ້ອງ ເຂົ້າໂລໜຶ່ງ ໄປ ໂອເຄ ພຸ້ນແຫຼະ ພົບພໍ້ກັນຢູ່ເຮືອນເດີ ພີ່ນ້ອງເດີ. ໂດຍ ອ້າວ ພີ່ນ້ອງເອີຍ ແຕ່ງເອງເລີຍບັດນີ້. ໂດຍ ໂດຍ ສະບາຍດີເດີ ອ້າຍນົງເດີ. ສະບາຍດີເດີ. ໂດຍ ສະບາຍດີ ນ້ອງບອງ ບ່າວຕູນ ແຕ່ງເອງເລີຍ ພີ່ນ້ອງ. ມາກິນເຂົ້າ ເດ້ ຕິບເຂົ້າເອົາໃສ່ ໄດ້ ເຂົ້າມັນຕອນມັນເຢັນ ຊື້ມາເພຍ ເມື່ອຍເນາະ ເພຍແລ້ວກ້ອຍ. ຫຼວງຕາເຮັດຫຍັງຫຼວງຕາ? ເພິ່ນເຮັດກິນ. ໄປຕິລູກ. ພໍ່ແມ່ພີ່ນ້ອງ ເບິດສູ່ຄົນ ທັງລາວ ຢູ່ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ຫຼານຕ່າງເດີ. ເວົ້າໄວ ບໍ່ເຂົ້າໃຈ ເວົ້າໄວ ເວົ້າໃໝ່ ຮະ ເວົ້າຫຍັງ ບໍ່ໄດ້ໄປເຕັ້ນ ເຂົ້າສູ່ຊ່ອງພໍ່ຫຼານຫຼວງຕາ. ບໍ່ໄດ້ໄປເລາະເຕັ້ນແລ້ວຫວາ? ເປັນໄຂ້ເດ້ ອ້າຍເປັນໄຂ້ FC ກໍຄອມເມັນມາຫຼາຍເດ້ ໃນຕິກຕັອກເພິ່ນໃຫ້ໄປເຕັ້ນຢູ່ໂຮງຮຽນ ມສ ນີ້ ຢູ່ບ້ານໂນນມີໄຊ ຢູ່ບ້ານ ຢູ່ແຄມຂອງປາກເຊ ໂອ້ ມີເງິນມາແຕ່ໃສ ຊິຂີ່ລົດໄປ ພີ່ນ້ອງເອີຍເນາະ. ແມ່ນ ອັນນີ້ກໍບໍ່ແມ່ນວ່າຕັ້ງໃຈໄປເຕັ້ນຢູ່ຫັ້ນດອກ ແຕ່ວ່າຖືກຜ່ານ ຂີ່ຜ່ານໄປພຸ້ນເດ້ ໄປທາງນັ້ນ ເຮືອນທາງບ້ານນ້ອງບອງ ແຕ່ຢູ່ບ້ານນ້ອງບອງໄປເຕັ້ນ ເພາະວ່າເຫັນເຂົາຈັກເຮັດຫຍັງມື້ນັ້ນນະ ແຊວໆ ເຂົາເປີດຕູ້ກໍເລີຍບໍ່ໄດ້ເຂົ້າເຕັ້ນຊ້ຳ ມັນບໍ່ຊິໃຫ້ເພິ່ນເຕັ້ນຢູ່ຫັ້ນອີກ ເລີຍພາອອກໄປແດ່ຍາມຄ່ຳ. ເຫັນບ່າວຕູນມັກກ້ອຍພີ່ນ້ອງ ໄປຊື້ ແຕ່ເພິ່ນມັກກ້ອຍດິບເດ້ ແຕ່ວ່ານ້ອງບໍ່ຊື້ກ້ອຍດິບ ເລີຍຊື້ກ້ອຍສຸກຊະ ນ້ອງບອງບໍ່ກິນດິບແມ່ນບໍ່? ໂດຍ. ຈັກໜ້ອຍຊິຂັດໃຈກັນອີກຍາກ ກິນອັນດຽວຈົບເນາະ. ໂດຍ. ໄປມື້ໃດກະ ໄປມື້ກະດັກຈຶ້ງກະບ່າວຕູນນີ້ລ້ຽງ. ໝົດລ້ານປາຍໄປເດ້. ປະມານລ້ານ ບໍ່ຈື່ລະ ລ້ານເທົ່າໃດ? ລ້ານປາຍ ເພາະວ່າແມ່ເພິ່ນ ແມ່ທິມເພິ່ນສັ່ງຢາກລ້ຽງ ແຕ່ວ່າ ໂອ້ຍ ເພິ່ນມານີ້ກໍຫຼາຍຢູ່ເດ້. ແມ່ນ ມີແຕ່ຂອງເພິ່ນນັ້ນ ເຕັມຄັນລົດ. ຖ້າບໍ່ຮ້ອນລ້າງໃໝ່ເດີ ບ່ວງເດີ. ຮ້ອນບໍ່? ຮ້ອນ. ລ້າງຈະເດ້ ລ້າງ. ໂອເຄ ລຽບຮ້ອຍ. ດວງຕາລ້າງ. ດວງຕາບໍ່ລ້າງເດ້? ເພິ່ນໝົດແລ້ວ. ໄປກິນຕິ ກິນນຳ ກິນນຳກັນເດີ. ນ້າບ່າວບໍ່? ໄປກິນນຳບ່າວສາວໄປ. ກິນນຳບໍ່? ໄປລ້າງມື. ອາຍບໍ່? ບໍ່ຕ້ອງອາຍເດ້. ໄປກິນ. ນີ້ຖືເຂົ້າໄປ ຖືໄປ ຖືໄປ ຈົມເຂົ້າໄປໃຫ້ບ່າວສາວໄປ. ເອີ ນີ້ຖືໄປເລີຍ. ໄປ. ມາ ດຽວບ່າວເຈີໃຫ້. ຖືໄປ ເອົາກິນ. ເອີ ເອົາກິນຫັ້ນແຫຼະ ເຫັນບໍ່? ເພິ່ນອາຍ. ໃສ່ເອື້ອຍໜ້ອຍ. ລາວບໍ່? ໂດຍ ມາກິນນຳກັນເລີຍ ຈຶ່ງມ່ວນ. ສັກເຄື່ອງ. ຕັ້ງກ້ອງເລີຍນ້ອງ ກິນນຳກັນ ຈຶ່ງມ່ວນ. ປຶບ. ອ້າຍກິນແລ້ວມານີ້ ຈະມາພໍດີນຶກເຫັນບໍ່? ບໍ່ແຫຼະ ກິນນຳກັນນີ້ແຫຼະ. ໂອເຄ. ກິນໄປນຳ ຄຸຍໄປນຳ. ນີ້ເນາະ ກິນເຂົ້າແລ້ວ ແລ້ວຊິອອກເດີນທາງ. FC ກໍຄອມເມັນມາໃຫ້ໄປເບິ່ງນຳແດ່ເດີ ເພິ່ນວ່າ. ວ່ານ້ອງກະສຽງຄໍຍັງແຫບໆຢູ່ພີ່ນ້ອງ. ແມ່ນ FC ກໍເພິ່ນກໍແນະນຳ. ມັນໜາວແຮງໃດ ແມ່ນບໍ່? ມັນໜາວນີ້ນະ. ໜາວຈົນ ມື້ວານນີ້ນ້ອງມາແຕ່ເຮືອນນ້ອງບອງ. ມາເອື້ອຍນ້ອຍ ກິນນຳກັນ. ກິນແມ ກິນນຳນ້ອງເພິ່ນແມ. ມາເດ້ ກິນນຳກັນເລີຍຈຶ່ງ ໃຫ້ບໍ່? ບໍ່ສໍຕິ? ສໍເດ້ ນ້ອງບອງເອີຍ. ຫຼານຈ້ະ ຊິນ້ອຍຈຶ່ງອູ້ມ ຢາກອູ້ມ ຍິນບໍ່? ນ້ອງບອງວ່າບໍ່ຢາກເຫັນອະນາຄົດ. ມັນຍັງອູ້ມ ຈັກໜ້ອຍຍັງອູ້ມ ຫຍັງ ອູ້ມຫຼານ. ເອີ ຈັກໜ້ອຍ ຈັກໜ້ອຍຈຶ່ງວ່າໂຕນັ້ນ ໂຕນັ້ນບໍ່ວ່າດອກ. ມາເດີພີ່ນ້ອງເດີ ມາກິນເຂົ້າເດີ. ຈັກໜ້ອຍ FC ວ່າທີມງານເຮົານີ້ ຄລິບໃດກໍມີແຕ່ຄລິບກິນເຂົ້າ. ໂດຍ ເປັນຫຍັງກິນເຂົ້າຢູ່ເຮືອນຊານ? ໜາວເດ້. ມານ້ອງ. ເຖິງຢູ່ບໍ່ນ້ອງບອງ? ຫຍັບມາຕິ. ເຮັດຄືນັ້ນບໍ່? ໄຟໄໝ້ບໍ່? ໄຟໄໝ້ ກິນບໍ່ເຖິງນະ. ໄຟໄໝ້ເດ້ ໄຟໄໝ້. ອ້າຍກິນແລ້ວ ແຕ່ວ່າກິນມື້ໜຶ່ງອັນນີ້ ກິນເຂົ້າສວຍນະ. ກິນເຮືອນນ້ອງເລີແມ່ນເນາະ. ຕົວໃດ? ຕອນເຮົາໄປຫັ້ນບໍ່? ລາບແບະບໍ່? ລາບແບະ. ມື້ຄືນພວກນ້ອງກໍກິນຊິວຊວນ. ເຫັນຢູ່ເບິ່ງກັບໄລຟ໌ສົດມັນ ເບິ່ງໜ້ອຍໜຶ່ງນະ ເບິ່ງຕົວຄລິບນ້ອງພອນ ເບິ່ງຈົນຈົບເດ້ ແຕ່ທຳອິດ ເບິ່ງແຕ່ຢູ່ເຮືອນນີ້ແຫຼະ. ເພິ່ນຂີ່ລົດໄປຮອດເຮືອນນ້ອງພອນ. ຍັງມ່ວນເນາະ. ມ່ວນ ນ້ອງພອນຮ້ອງເພງ. ແຕ່ວ່າອ້າຍບັດຮ້ອງເພງຄືບໍ່ອ້າຍເນາະ. ຢູ່ນີ້ໃຄແນ່ແຫຼະດຽວນີ້ ແບບວ່າໂຕ້ຕອບເຮົາແນ່ແລ້ວບັດນີ້. ດຽວນີ້ ເລີຍລຶ້ງເດ້. ແມ່ນ ແບບເລີ່ມລຶ້ງເລີ່ມຊິນແລ້ວເດ້. ອວຍພອນກະເປັນແຫຼະ. ມອບຂອງຂວັນໃຫ້ເພິ່ນບໍ່? ແມ່ນ ແບບເງິນຜູ້ໃຫຍ່ ເງິນຜູ້ໃຫຍ່ເພິ່ນໃຫ້ເປັນ ມາເດີພີ່ນ້ອງເດີ ຂອງຂວັນປີໃໝ່. ກິນເຂົ້ານຳກັນ ເດີ. ເຫັນຢູ່ບໍ່ອ້າຍນົງ? ຈັກເດີ ເຫັນຢູ່ດອກ. ເອົາ ສົມມຸດອ້າຍຢູ່ນີ້ເດີ. ເຫັນ. ເຫັນບໍ່? ກ້ອງມັນໃຫຍ່ເດ້. ມັນຊິ ມາ ຫຼວງຕາ ກິນເຂົ້ານຳກັນມາ. ຫຶ? ອາຍບໍ່? ມາ ມາ. ເລື່ອງອາຍເພິ່ນບໍ່ອາຍ. ມາກິນເຂົ້ານຳກັນ ມາ. ເລື່ອງອາຍບໍ່ອາຍ ແຕ່ວ່າແບບບໍ່ມັກກິນຫັ້ນນະ ແນວນັ້ນ. ບໍ່ເຫັນ. ຫ້ວຍດຳນີ້ເກືອບຮູ້ໝົດແຫຼະ. ໂອ້ ມື້ນັ້ນອ້າຍໄປຊື້ຂອງກິນໄດ້ຢູ່ ເຂົາເຫັນເພິ່ນນີ້ ໂອ້ຍ ຕອກໆ ເພິ່ນກໍອາຍຫຼີຢູ່ທາງຫຼັງອ້າຍ. ອ້າວ ແມ່ນຫຍັງກະຫຼີ ໝູ່ທວງຂ້ອຍເພິ່ນ ທວງເພິ່ນ ຕິກຕອກ ຕິກຕອກວ່າ. ລືມໃສ່ໄມນີ້ ຊິທວງ ກິນເຂົ້າໄດ້ຍິນແຕ່ສຽງງົບແງບ ງົບແງບ ງົບແງບ. ສ່ຳນີ້ກໍມີເນາະ ບໍ່ເປັນຫຍັງດອກ. ແຕ່ໄມອ້າຍປັບເດ້ ມັນຊິດັງແຮງ. ຂອງນ້ອງນະດັງແຮງ. ແມ່ນບໍ່? ຄືບ່າວສາຍຄືວ່ານັ້ນເນາະ. ຫຶ? ບ່າວສາຍຄືວ່າມັນດັງແບບບໍ່ມ່ວນ. ລາວຂອງກອບບໍ່? ບໍ່ ມັນເປັນນຳໂທລະສັບ ຫຼືວ່າ ໃສ່ກັນຢູ່ໄດ້. ງົບທາງຜູ້ໃຫຍ່ເທົ່າໃດເດືອນ? ທີ່ໄດ້ມາໃໝ່ນີ້ບໍ່? ໂດຍ. 11 ລ້ານ. 11 ລ້ານ ເທົ່າໃດ ຫຼາຍເຕີບນະ. ໄດ້. ຊື້ປູນກໍໄດ້ແລ້ວພີ່ນ້ອງ. ເອົາຊື້ໄມ້ແປ້ນນະ. ຊື້ໄມ້ແປ້ນ ແລ້ວກໍຊິຊື້ຊາຍ ແຕ່ວ່າຈຸດປະສົງຜູ້ໃຫຍ່ມີທ່ານໜຶ່ງເພິ່ນ ຊື້ຊາຍ ບອກໃຫ້ຊື້ຊາຍ. ຊາຍກໍໜ້າຈະພໍມັ້ງ. ພໍບໍ່ຊາຍນະ? ສ່ຳແບບສ່ຳຕັງເດ້. ພໍແລ້ວນີ້. ຢ້ານມັນເສຍ ຊື້ຫຼາຍຫັ້ນນະ. ຊາຍວ່າຊື້ພໍແລ້ວ. ມີຫຍັງແດ່ທີ່ອ້າຍຄິດວ່າຍັງບໍ່ທັນໄດ້ພໍສຳລັບຫ້ອງນອນ? ມີແຕ່ເຫຼັກຫັ້ນແຫຼະ. ເຫຼັກບໍ່? ເຫຼັກເທົ່າໃດຈະຊື້? ເຫຼັກ 12 ບໍ່? ເຫຼັກ 10. ໂຕ 70 ພັນບໍ່? ພີ່ນ້ອງເອີຍ ຕັດ ມື້ໜຶ່ງຖືກຕັດ ເວົ້າຮອດແບບບ້ານ ເບົາຕູນ ນ້ອງບອງ ພີ່ນ້ອງເອີຍເນາະ. ມື້ໜຶ່ງ ວິດີໂອເຕັມເນາະ ເພາະດຽວນີ້ມັນຊິເຕັມໄວ ບ່າວນົງບໍ່ໄດ້ອັບເດດ ໄປລົບຄລິບໝົດນະ ແລ້ວກໍອັບເດດໃໝ່ໝົດນັ້ນນະ ເພາະວ່າຊອບແວມັນຊິນັ້ນເດ້ ແມ່ນຢູ່ 500 105 105 ເທົ່າໃດ 56 ບໍ່ເຈົ້າ? ສ່ຳກັນ. 112 ບໍ່? 10256. 10256 126 ເນາະ ສ່ຳກັນຫັ້ນແຫຼະ. ສ່ຳກັນ. ແຕ່ວ່າມັນຊິເຕັມບາດນີ້ ບໍ່ໄດ້ລ້າງພີ່ນ້ອງເນາະ ເພາະວ່າໜຶ່ງຢູທູບ ໜຶ່ງຕິກຕັອກເດ້ ມັນຊິເພີ່ມເລີຍຕອນນັ້ນ. ແມ່ນ ນຳວິດີໂອເຮົາຫັ້ນແຫຼະ ໄຟລ໌ມັນໃຫຍ່ເດ້. ໄຟລ໌ໃຫຍ່ເນາະ. ແມ່ນ. ມັນຍາວເດ້. ມັນຍາວ ມັນໃຫຍ່. ປະມານ 30 ພາບພີ່ນ້ອງເນາະ. ບ່າວນົງບໍ່ໄດ້ລົງຄລິບກະສອງມື້ສາມມື້ນີ້ແຫຼະ ຄັນບໍ່ ດີແຕ່ວ່ານ້ອງເພິ່ນມາ ເພິ່ນບອກວ່ານ້ອງວ່າຊິເຂົ້າໄປຫານ້ອງເພິ່ນແຫຼະ. ໂດຍ. ເພາະວ່າຊິໄປເບິ່ງຫັ້ນແຫຼະ FC ເພິ່ນກໍແຊັດມານະ ຕ້ອງໄປເບິ່ງນຳແດ່ ເພາະວ່າຢ້ານເພິ່ນຊື້ໄປເລີຍ ເພິ່ນວ່າ ເພິ່ນຍັງບໍ່ທັນຮູ້ ເພິ່ນກໍຮູ້ຢູ່ນະ ເພາະກໍໄດ້ຕິດຕໍ່ຫາກັນຢູ່. ໂຕໃດມັນບໍ່ນັ້ນ ບ່າວນົງກໍຊິແຊັດຫານະ ແຕ່ວ່າເບິ່ງ ບ່າວນົງກໍເບິ່ງໃນຄລິບຢູ່ ຕອນນີ້ ແມ່ນແຫຼະ ສ່ຳນັ້ນ ສ່ຳນັ້ນ ກໍບໍ່ໄດ້ໂທຫາ ແຕ່ວ່າຊິໄປຢູ່ດອກ ເລື່ອງໄປ ແຕ່ວ່າແບບບ້ານນ້ອງບອງຢາກໄດ້ແບບໂມເດີນ ຊົງຕັດ ພີ່ນ້ອງເອີຍເນາະ ເນາະ. ໂດຍ. ຊົງສອງຊັ້ນຫັ້ນນະ ເພິ່ນມັກແບບນັ້ນ ແຕ່ວ່າຊິຂາຍເຄື່ອງກໍໄດ້ຢູ່ ກໍອອກໜ້ອຍໜຶ່ງ ເຂົ້າໃຈບໍ່? ບ່ອນຂາຍເຄື່ອງ ແມ່ນ ໃຫ້ອອກໄປທາງໜ້າ ແຕ່ວ່າໂຕບ່ອນນອນກໍແນວນັ້ນ ແຕ່ເຮັດໃຫ້ໄດ້ສອງຊັ້ນເນາະ. ໂດຍ. ແຕ່ໂຕນີ້ນີ້ຊິຂາຍເຄື່ອງຢູ່ນີ້ກໍໄດ້ ແມ່ນບໍ່? ຂາຍເຄື່ອງ ກັບຫ້ອງໃນຂາຍເຄື່ອງເລີຍ. ແມ່ນ. ເຮັດແບບນັ້ນ ແບບນັ້ນແຫຼະ. ແຕ່ນ້ອງເພິ່ນຢາກໄດ້. ເຈົ້າຊິເອົາແບບໃດໃຫ້ກະແຄປໂຕນັ້ນຍິນບໍ່? ໃຫ້ອ້າຍແດງເບິ່ງເດີ ເຈົ້າບໍ່? ໃຫ້ມັນ ໃຫ້ມັນຖືກໃຈເຮົາເດ້ເວີຍ. ແບບນີ້ຈັກເສົາອ້າຍນ້ອງ? ອັນນີ້ກະທາງໜ້າບໍ່? ທາງໜ້າສີ່ເນາະ. ສີ່ເສົາ. ທາງໜ້າສີ່ເສົາ ຂ້າງ ຂອງເຮົາກໍໄດ້ເນາະ ຄັນເຮັດທາງໜ້າສີ່ເສົາເນາະ. ໄດ້ໝົດຫັ້ນແຫຼະ ແຕ່ວ່າທາງໜ້າສີ່ເສົາ ສາມ ຈະຢູ່ໄດ້ສາມບໍ່ ສາມຫ້ອງ ສີ່ຫ້ອງກໍໄດ້ເອົາ. ຄັນທາງໜ້າສີ່ເສົາມັນຈະບໍ່ຍາວ. ກໍບໍ່ຍາວ ແຕ່ໃຫຍ່. ໂດຍ ແຕ່ວ່າຄັນທາງໜ້າສາມເສົາມັນຍາວ. ຍາວເລີຍ 15 ແມັດ. ແມ່ນ ກໍສ່ຳເຮືອນນ້ອງອຳພອນພຸ້ນແຫຼະ. ຍາວເລີຍ ຕອນນັ້ນຊວດໄປພຸ້ນເລີຍ. ເຮືອນນ້ອງອຳພອນຈັກຫ້ອງ? ສາມຫ້ອງແມ່ນບໍ່? ສາມ. ໜຶ່ງ ສອງ ສາມ ແມ່ນບໍ່? ສາມພາກແມ່ນບໍ່? ໂດຍ. ສາມເສົາເນາະ ຫຼືສອງ ແມ່ນບໍ່? ສາມ ຫຼືຫົກ ສີ່ບໍ່ ເຮືອນນ້ອງອຳພອນ? ບໍ່ຈື່ ໜຶ່ງ ມື້ວານນີ້ ສອງ ໄປແລ້ວນະ. ສີ່ ສີ່ເສົາ ສີ່ ສາມຫ້ອງ ສີ່ເສົາ ແມ່ນບໍ່? ສາມ. ສາມຫ້ອງແມ່ນບໍ່? ແຕ່ສີ່ເສົາແມ່ນບໍ່? ແບບລຸ້ນແບບນີ້ພີ່ນ້ອງເນາະ ທາງນ້ອງບອງເພິ່ນວ່າເພິ່ນຢາກໄດ້ ແນວນີ້ບໍ່? ເບິ່ງດີໆ ເບິ່ງແນວນີ້ບໍ່? ແບບສະໄຕແບບນີ້ແຫຼະ. ແບບນີ້ບໍ່? ຈະໃຫ້ເບິ່ງມື້ນັ້ນກໍແບບນີ້ ແຕ່ວ່າບໍ່ແມ່ນຮູບນີ້ ມັນຈັກໄປທາງໃດແລ້ວ ບໍ່ໄດ້ບັນທຶກ. ເອົາ ບັນທຶກໄວ້ໂລດ ຕົວໃດເຮົາຢາກໄດ້ຫັ້ນນະ. ຕົວນີ້ກໍຄັກເດ້ນ້ອງບອງ. ບ່ອນນອນ. ແມ່ນບໍ່ ບ່ອນນອນນ້ອງນະ? ຫ້ອງນອນຕົວ ອັນນີ້ຫ້ອງນອນເລີຍໄປພຸ້ນ. ອັນນີ້ກໍ ອັນນີ້ຫ້ອງຮັບແຂກຂອງເພິ່ນ ຮັບແຂກ ແຕ່ວ່າຄັນເຮົາຢາກໄດ້ເປັນຫ້ອງຂາຍເຄື່ອງກໍໄດ້ ເປັນຫ້ອງຂາຍເຄື່ອງໄປພຸ້ນເລີຍ. ແບບເຮົາບໍ່ຢາກລົບກວນນະ ຄືບ່າວຕຽງເພິ່ນກໍຊິເປັນຫ້ອງຂາຍເຄື່ອງປົນກັນເລີຍກັບບ່ອນຢູ່ນະ ແມ່ນບໍ່? ແມ່ນ ຂອງອ້າຍຕຽງນີ້ ຫ້ອງຂາຍເຄື່ອງກັບຫ້ອງອັນນັ້ນປົນກັນເລີຍ ແຕ່ວ່າເພິ່ນຈະກັ້ນຢູ່. ເພິ່ນເອົາແວ່ນກັ້ນເດ້ຂອງເພິ່ນ. ນີ້ແວ່ນກັ້ນ ແຕ່ວ່ານີ້ເຮົາບໍ່ຢາກໃຫ້ແວ່ນກັ້ນເນາະ ສົມມຸດເຈົ້າກໍເຮັດເປັນຫ້ອງເລີຍນີ້ ເຈົ້າບໍ່ຢາກເບື້ອງນີ້ຂາຍເຄື່ອງຕະຫຼອດນະ. ແມ່ນ. ເບື້ອງນີ້ແຕ່ວ່າຫ້ອງນອນ ແຕ່ຂຶ້ນມາທາງນີ້ກໍໄດ້ເປັນຫ້ອງເລີຍ. ອາດຈະຂອງເຮົາອາດຈະສົມມຸດວ່າເຮັດແບບນີ້ເນາະ ແຕ່ອັນນີ້ແມ່ນຫ້ອງຂາຍເຄື່ອງແລ້ວໄປພຸ້ນ ທາງເຂົ້າອາດຈະທາງນີ້. ເປັນລວງເລີຍ. ແມ່ນ. ລວງເລີຍ. ແມ່ນ ທາງເຂົ້າກັບເຂົ້າໄປໃນນະ ຈະທາງນີ້ໄປພຸ້ນ. ຮັບແຂກຢູ່ໃນນີ້ເລີຍ. ຮັບແຂກແມ່ນຢູ່ໃນນີ້ ແລ້ວກໍຫ້ອງແມ່ນທາງຫຼັງພຸ້ນ. ຫ້ອງຢູ່ທາງຫຼັງ. ທາງຫຼັງ. ໄດ້ ແບບນີ້ພີ່ນ້ອງເນາະ ດຽວຊິເຮັດເບິ່ງ. ແຄປໄວ້ດີໆເດ້ ປະມານ ກໍໃນມື້ໜຶ່ງແບບໜຶ່ງ ມື້ໜຶ່ງແບບໜຶ່ງເນາະ ຍິນບໍ່? ໂດຍ ຊິບັນທຶກໄວ້ເລີຍ. ບັນທຶກໄວ້ ແລ້ວກໍໃຫ້ແດງເຮັດໃຫ້ແບບນັ້ນ ສີສັນແບບນີ້ແບບນີ້ຫັ້ນນະ ຊິຕົກແຕ່ງຫຍັງພີ່ນ້ອງ ວ່າ ງາມເນາະ. ດຽວນີ້ບ່າວນົງຄິດວ່າບ່າວຕູນກັບນ້ອງບອງນີ້ຢາກໄດ້ສອງຢ່າງນີ້ເນາະ ຮ້ານກໍຢາກໄດ້ແມ່ນບໍ່? ໂດຍ. ແຕ່ເຮືອນກໍຢາກໄດ້ແບບນີ້ຫັ້ນນະ ແຕ່ວ່າມັນ ບັດເວລາເຮັດຮ້ານມັນຊິບໍ່ຄືເດ້ ມັນກໍບັງໜ້າຮ້ານແມ່ນບໍ່? ໜ້າເຮືອນເຈົ້າ. ໂດຍ. ກໍເລີຍວ່າຢາກເຮັດເຮືອນແທ້ໆ ພີ່ນ້ອງເອີຍເນາະ ບໍ່ແມ່ນວ່າ ເຂົ້າໃຈ. ບໍ່ແມ່ນວ່າຢາກເຮັດຮ້ານໃດ ໃນໃຈຢາກເຮັດເຮືອນຄືເຮືອນນ້ອງອຳພອນນັ້ນແຫຼະ ແມ່ນບໍ່? ນ້ອງອຳພອນກໍຈະໄດ້ເຮືອນແມ່ນບໍ່? ໂດຍ. ແບບນັ້ນແມ່ນບໍ່? ນ້ອງອຳພອນຈັ່ງໄດ້ເຊັດໄດ້ເນາະ ສະໄຕໂມເດີນລາວເຊັດໄດ້. ຈັ່ງວ່າ ເພາະຍັງບໍ່ທັນໄດ້ເຫັນຊົງ. ແຕ່ລາວກໍ່ແລ້ວບໍ່ ຝາສິບ? ກໍ່ແລ້ວ. ແຕ່ພໍ່ເພິ່ນໄດ້ເຮັດເນາະ ມັນບໍ່ຍາກດອກ ສ້າງກັບມືເອງ. ພໍ່ເພິ່ນກໍຢຸດ ພໍດີນ້ອງເພິ່ນໄດ້ເງິນ ຕົວນ້ອງເອົາໄປໃຫ້ມື້ວານນີ້. ຈັກລະ? ໄດ້ຊື້ປູນສອງ. ສອງກໍໄດ້ເດ້ ນະ ໂຕນໜຶ່ງເດ້ ໂຕນໜຶ່ງ. ກໍໄດ້ເດ້ ໂຕນໜຶ່ງ ພີ່ນ້ອງເອີຍ. ມີແຕ່ມື້ອື່ນແຫຼະພີ່ນ້ອງເອີຍເນາະ ທາງອ້າຍແດງເພິ່ນສືບເຮັດເຮືອນບ່າວຕູນເນາະ ດຳເນີນ ເພາະວ່າຄ່າສ້າງນີ້ບໍ່ມີເງິນຄ່າສ້າງ ຜູ້ຊ່ອຍ ແຕ່ມີແຕ່ເງິນຜູ້ໃຫຍ່ເພິ່ນຊ່ອຍ. ດຽວນີ້ຈັກລ້ານ? ດຽວນີ້ກໍຍັງ 7 ລ້ານ. 7 ລ້ານ. ໂດຍ. ວ່າໄປຊື້ປູນແລ້ວວານນີ້ ແຕ່ເພິ່ນຊ່ອຍໝົດກໍ 10 ປາຍລ້ານເນາະ 11 ລ້ານເນາະ. ແມ່ນ 11 ລ້ານ. ແຕ່ວ່າຄ່າສ້າງບໍ່ມີພີ່ນ້ອງ ຄ່າສ້າງເປັນເງິນ ຖ້າວ່າອ້າຍແດງມາກໍຖ້າຮອດມື້ຈ່າຍ ຖ້າບໍ່ມີຜູ້ໃຫຍ່ກໍເງິນທາງນ້ອງເພິ່ນເອງຫັ້ນແຫຼະ. ເງິນຂອງນ້ອງເອງ ກັບນ້ອງບອງຫັ້ນຮ່ວມກັນ ຖ່າຍຄລິບ. ເງິນຈາກລາຍໄດ້ຈາກຢູທູບນີ້ແຫຼະ ໂຄສະນາ ຄືວ່າເພິ່ນກໍຊ່ອຍແລ້ວ. ໂດຍ ເພິ່ນກໍ FC ເພິ່ນ ຜູ້ໃຫຍ່ເພິ່ນຊ່ອຍແລ້ວຢູ່ຫັ້ນ ຢູ່ໃນໂຄສະນາ ພີ່ນ້ອງເອີຍເນາະ. ເພາະວ່າບ່າວນົງກະເຂົ້າໄປເບິ່ງໃນຊ່ອງເນາະ ປະມານສາມມື້ ຕວດສອບຢູ່ເນາະ ຢູທູບ ຄືບ່າວຕຽງວ່ານີ້. ແມ່ນ. ລາຍໄດ້ບໍ່ມີ ບໍ່ມີ ສາມມື້ຕອນນັ້ນ. ແມ່ນ. ສູນໝົດ ພີ່ນ້ອງເອີຍເນາະ. ລົງຄລິບ ຄລິບຊື່ໆ ບໍ່ມີຮອດຫຼຽນຢູ່. ຫຼາຍກໍຢ່າ ຄົນເບິ່ງບໍ່ໄດ້. ບໍ່ໄດ້ແລ້ວ ໃຈ ຄົນເບິ່ງຫຼັກໝື່ນກໍຢ່າ ບໍ່ມີ. ແມ່ນ. ບໍ່ມີຮອດຫຼຽນ. ນ້ອງກໍເປັນບໍ່? ເປັນ. ຄືວ່າເປັນແຕ່ອ້າຍກັບບ່າວຕຽງ ບ່າວຕຽງກໍປະມານສອງມື້ຍັງຕວດສອບຢູ່ ຄືກັນ. ໄປເບິ່ງຫຼັງບ້ານຍັງເຫັນຕວດສອບຢູ່. ກໍແລ້ວແລ້ວນະ ຫຼຽນບໍ່ຂຶ້ນດອກ ເພາະວ່າບໍ່ມີໂຄສະນາເດ້. ໂຄສະນາບໍ່ເຂົ້າ. ເພາະຍັງຕວດສອບ ຈະເປັນຫຍັງເນາະ ສອງມື້ ສາມມື້ ສາມມື້ ແຕ່ເມືອລະຈຶ່ງພຸ້ນແຫຼະ ແຕ່ມື້ເມືອລະຈຶ່ງຫັ້ນແຫຼະ ແຕ່ມື້ນັ້ນເລີຍ. ໂດຍ. ລົງຄລິບກໍຊ້າຂະໜາດ ພີ່ນ້ອງເນາະ. ບ່າວນົງຄິດວ່າ ບ່າວນົງບໍ່ໄດ້ລົງແພັກເກັດນັ້ນ ເງິນໝົດ ໄປລົງສອງເທື່ອຊ້ຳ ກໍເລີຍວ່າເສຍໄປຊື່ຕົວນະ 200,000 ເປັນ 400,000 ເສຍໄປຊື່ເດ້. ແພັກເກັດບໍ່? ແມ່ນ. ອີ່ມແລ້ວນະບໍ່? ອີ່ມແລ້ວ. ກິນແລ້ວຕົວະ ຂອງກິນຍັງຫຼາຍ. ອີ່ມ. ມີແຕ່ຊິອອກໄປນັ້ນບໍ່ຈັກໜ່ອຍ? ໂດຍ ພວກນ້ອງວ່າຊິໄປເບິ່ງໄມ້ ຄັນອ້າຍບໍ່ຄາກໍ ອັນນັ້ນກໍໄປເບິ່ງນຳກັນ. ກໍໄປຈັກໜ່ອຍ ໄປເບິ່ງໃຫ້ວ່າໃຫ້ເລືອກໄມ້ແບບນີ້ແບບນີ້ນະ. ເພາະວ່າຢ້ານນ້ອງເພິ່ນກໍບໍ່ຮູ້ພີ່ນ້ອງ. ແມ່ນຢູ່ ເຮົາບອກນະ ແຕ່ວ່າມັນຕ້ອງເລືອກ. ແຕ່ຢ້ານອ້າຍຍັງເຈັບອອດໆແອດໆຢູ່ ກໍບໍ່ເປັນຫຍັງ. ໄດ້ຢູ່ ຊິອອກໄປມື້ນີ້ ເພາະວ່າມັນແມ່ນຢູ່ເຈັບນີ້ເນາະ ເຮົາກໍງານຄືງານຫັ້ນນະ ເພາະມັນຫຼາຍເດ້ ຈັກໜ່ອຍເຮົາບໍ່ໄດ້ອັບເດດ ຄືນ້ອງນ້ຳຝົນ ນ້ອງຫຍັງນັ້ນ ກໍປະໄປກໍດົນເດ້ ດຽວສືບຕໍ່ຈັ່ງໃດໃດຫັ້ນນະ. ໂດຍ. ເພາະທາງບ່າວຕຽງເພິ່ນກໍມອບໝາຍ ເຮົາກໍບໍ່ໄດ້ໄປພີ້ເນາະ ທາງເພື່ອນວ່າຈະໄປ ຄັນວ່າມັນຄະແນກໍມື້ອື່ນມື້ຮືກໍວ່າທາງ ທາງນັ້ນ ຖ້າວ່າທາງອ້າຍແດງເພິ່ນມາເຮັດກໍຊິອັບເດດຢູ່ຫັ້ນຄາວໜຶ່ງ ແລ້ວກໍສອງມື້ສາມມື້ກໍຊິລົງໄປພຸ້ນ ບ້ານນ້ອງລອຍຫັ້ນເດ້. ໂດຍ. ໄປເຮັດໃຫ້ມັນແລ້ວຊະ ນັ້ນເຕົ້າລວມທີມງານພີ້ເນາະ ໄປເຮັດໃຫ້ມັນແລ້ວເລີຍ. ຊື້ຊາຍຍັງຊື້ໝົດບໍ່ ຊາຍເຮ? ຊາຍຍັງ ຍັງ. ດຽວກໍຄັນວ່າງແຕ່ນີ້ກໍຊິລົງໄປພຸ້ນ ຊື້ຊາຍຊື້ແຮ່ເລີຍ. ມື້ນີ້ບໍ່? ມື້ນີ້ບໍ່ທັນ. ແລ້ວພຸ້ນແລ້ວ ແລ້ວເຈົ້າເຮັດເຮືອນເຈົ້າກ່ອນ ແລ້ວເຈົ້າໄວ້ ຄັນວ່າເຄື່ອງຂອງໃຫ້ມັນຄົບກ່ອນຈຶ່ງລົງໄປນະ. ໂດຍ. ເພາະວ່າບໍ່ຢາກໃຫ້ມັນຂັດຂ້ອງກັບອ້າຍແດງ ອ້າຍແດງວ່າລາວລົງມືປັບ ແລ້ວລາວກໍຊິເຮັດເລີຍ ບໍ່ໃຫ້ມັນເກີນວ່າໃນລາວລໍນັ້ນລໍນີ້ນະ. ຄືອ້າຍເຮັດຕອນນັ້ນເຫັນບໍ່ ບໍ່ໄດ້ໄປນຳພວກເຈົ້າກັບບ່າວຕຽງຫຍັງ ເພາະອ້າຍຊິຊື້ຕອນຊື້ຕອນນີ້ນະ ຄືເຈົ້າຂຶ້ນສະຫວັນນະເຂດຊັ້ນບໍ່ ອ້າຍກໍບໍ່ສູ້ໄດ້ໄປບັດນີ້ ເພາະວ່າວຽກຫຼາຍພີ່ນ້ອງ. ຫັ້ນແຫຼະ ເຈົ້າຄືກັນ ໃຫ້ຊື້ກ່ອນ ໃຫ້ມັນຄົບກ່ອນ. ແມ່ນ. ຄົບ ໂຕນີ້ ຖາມອ້າຍແດງ ໂຕນີ້ ໂຕນີ້ຢູ່ໃດ ໂຕນີ້ ໂຕນີ້ຢູ່ໃດ ເຮົາກໍຊື້ໄວ້ແລ້ວ ເຮົາກໍບໍ່ໄດ້ມີຫຍັງແລ້ວບັດນີ້ ມີແຕ່ອັບເດດຕອນເຊົ້າເຮົາກໍໄປ ອັບເດດຕອນເຊົ້າເຮົາກໍໄປນັ້ນຊື່ ເຮົາກໍວຽກຍັງຫຼາຍພີ່ນ້ອງ ວຽກຍັງທັນແລ້ວ ໂຕນ້ອງນ້ຳຝົນນີ້ແຫຼະ ອີ່ຕົ້ນເຂົາ ບໍ່ຫຼາຍກໍເຮັດກະຕ໊ອບກໍຢ່ານະ ເພາະວ່າເຮັດກະຕ໊ອບກ່ອນກໍໄດ້. ຫຼືວ່າເຮັດເອງເລີຍບໍ່ກະຕ໊ອບ? ຕັດໄມ້ຊິງໄພຢູ່ເນາະ. ໂດຍ. ເຮັດນັ້ນເອົາ ຜ່າໄມ້ຜ່າຕອກ ໜ້ອຍວ່ານ້ອງເພິ່ນວ່າກັບແມ່ເພິ່ນນອນເດ້ ພີ່ນ້ອງເພິ່ນກໍມາ ຕິບເຂົ້າ ຈະໄປຈັບມື. ອອກເດີນທາງໄປເລີຍເນາະ ຈັ່ງໃດເນາະ. ໂດຍ. ໄປຊື້ ຊື້ຢູ່ໃສນີ້? ຊື້ຢູ່ບ່ອນຄົວບໍ່? ແຕ່ບ່ອນອ້າຍຊື້ ບ່ອນເຮົາເຄີຍຊື້ຫັ້ນແຫຼະ. ຊິເຖິງແນ່ຢູ່ຫັ້ນ ເພາະວ່າມື້ນັ້ນໄປ ນ້ອງຊາຍເອົາໄປຊື້ ລາຄາ 85,000 ເພິ່ນ ປົກກະຕິເຮົາຊື້ມີແຕ່ 80 80. ຫຼືວ່າເພິ່ນຂຶ້ນຫຼືບໍ່? ກໍບໍ່ເນາະ ບໍ່ຂຶ້ນດອກ ເພາະວ່າຊື້ວົງກົບກໍ ໂອ້ຍ ໝົດຫຼາຍເດ້ 10 ປາຍລ້ານ. ເອົາ ຊື້ແລ້ວວົງກົບ? ຊື້ແລ້ວວົງ ແຕ່ວ່າຊື້ ໄປຊື້ຢູ່ນີ້ມັນຖືກແນ່. ທາງຫຼັງນີ້ບໍ່? ໄປກັບອ້າຍບັດນີ້. ໄດ້ ແລ້ວມັນຖືກໄປຊື້ ແລ້ວກໍຊິພານ້ອງເພິ່ນໄປພີ້ເລີຍເນາະ ບ່ອນຫັ້ນແຫຼະ ມັນຖືກ ໄປຊື້ຢູ່ນີ້ແພງໃດ໋ ອ້າຍໄປຖາມ 400,000 ພຸ້ນ ໄປຖາມມື້ນັ້ນ 400,000 ແພງອີ່ຫຼີວ່າ ເລີຍວ່າຊິ ວ່າຊື້ວົງກົບຊື້ຢູ່ນີ້ເອົາ ແບບໃດຢາກໄດ້ ວົງກົບຄູ່ ຂີດ ເພາະວ່າໃຫ້ເພິ່ນເຮັດໃຫ້ບໍ່ຍາກດອກ ຄາວດຽວ. ຂີດ ອ້າຍຊື້ຂີດ ຂີດນີ້ ວົງກົບຂີດ ຂີດ ແບບນີ້ກັນບໍ່? ແນວນີ້ແຫຼະ ຂີດ ເຮັດແບບຂີດເອົາ. ແລ້ວກໍໃຫ້ໄລ່ກ່ອນວ່າຈັກໂຕ ຈັກໂຕຫຍັງນັ້ນແຫຼະ. ອັນນີ້ນີ້ໃສ່ວົງກົບໄມ້ບໍ່ນີ້? ໂຕນີ້ເຂົາໃສ່ວົງກົບນັ້ນ ອາລູມິນຽມ. ອາລູມິນຽມບໍ່? ນັ້ນວົງກົບໂຍມອັນນີ້ຄື ມັນແບບ ເຂົາບໍ່ໄດ້ໃສ່ຄືເຮົາເດ້. ເຂົາມຸງຫຍັງອັນນີ້ຂອງເຂົາ? ໃສ່ ນີ້ບໍ່? ມຸງນັ້ນແຫຼະ ມຸງ ໂລຊິງ. ໂລຊິງ ເຂົາມຸງໂລຊິງເອົາ ພີ່ນ້ອງເອີຍເນາະ. ແບບ ຢ້ານວ່າມັນບໍ່ຈະແຈ້ງ. ເພິ່ນຊິໄດ້ແບບນີ້ ໂຕນີ້ທາງເຂົາ ອັນນີ້ຈະບໍ່ ຈະເຮັດນີ້ ນີ້ລວງເລີຍນີ້ ໃຫ້ປະມານ ໂຕນີ້ນີ້ປະມານ 2 ແມັດ ໄດ້ບໍ່? ໄດ້. ເອົາໄປຫັ້ນ ບັດນີ້ເຮັດເປັນຫ້ອງໂຖງຫັ້ນນະ ໃຫ້ໄປຂີດໄປຫຍັງຫັ້ນນະ ມັນຊິມີໄດ້ແບບນັ້ນເລີຍເດ້ໂຕ ເບິ່ງແບບ ເຮົາເບິ່ງທາງນອກເລີຍ ມັນເປີດໃຫ້ເຂົ້າໄປແບບນັ້ນ ໄດ້ບໍ່? ເຮົາຢາກມັກແບບນີ້ ແບບນີ້ ເຮົາຖ່າຍແຕ່ແບບນີ້ ແຕ່ວ່າເຮົາມັກໃຫ້ທາງອ້າຍແດງເຮັດແບບນັ້ນຫັ້ນນະ ໃຫ້ເພິ່ນເຮັດໃຫ້ແບບນັ້ນ ແບບນີ້ເດີ ວ່າຫ້ອງແບບນີ້ ແບບນີ້ ເຮັດ ແລ້ວໃສ່ແວ່ນບໍ່ ຫຼືວ່າກໍ່ເອົາເລີຍ ຕັນເລີຍຫ້ອງ? ກໍ່ ກໍ່ເອົາມັນງ່າຍເນາະ. ແມ່ນ ກໍ່ມັນງ່າຍ. ແພງເດ້ແວ່ນ. ໜຶ່ງນີ້ແພງ ສອງນີ້ເຮົາ ອັນຕະລາຍ ບໍ່ໄດ້. ສົມມຸດບ່າວຕູນມາຊ້າ ແມ່ນບໍ່? ມາແຕ່ຖ່າຍຄລິບເນາະ ນ້ອງບອງບໍ່ໄດ້ໄປແມ່ນບໍ່? ອັນຕະລາຍເດ້ ເລີຍໃສ່ແບບນີ້ແຫຼະ ບໍ່ຕ້ອງໃສ່ແວ່ນ ບໍ່ທຸບ ແມ່ນບໍ່? ອັນນີ້ກະຄັນຊິໃສ່ແວ່ນ ແຕ່ຢູ່ນີ້ແວ່ນ ແວ່ນຢູ່ນີ້ ແລ້ວກະມີປະຕູເດັນກັນໄວ້ທາງໜ້າ. ໃສ່ແວ່ນ ແລ້ວກໍປະຕູມ້ວນ. ແມ່ນ ແລ້ວກໍປະຕູມ້ວນປິດ. ໄດ້ຢູ່ ແບບຄືໄອ້ຕຽງຫັ້ນນະ ໄອ້ຕຽງແບບນີ້ຄືກັນ. ໄດ້ຢູ່ດອກ ສວຍງາມ. ບໍ່ໄດ້ສູງເດ້ນີ້ເນາະ. ບໍ່ສູງນະ 20 ເຊັນຊື່ ແບບສ່ຳຄານທັບຫັ້ນນະ ພຽງເອົາກໍ່ຂຶ້ນແລ້ວເອົາຄານມາທັບ 20 ເຊັນຊື່ໆ ເຈົ້າບໍ່? ມັນກໍແລ້ວ ມັນກໍບໍ່ຍາກພີ່ນ້ອງເນາະ ຖ້າວ່າມີເວລາເຮັດເອງກໍໄດ້ ຄືບ່າວນົງຫັ້ນແຫຼະ ເຮັດເຮືອນເອງກໍໄດ້ພີ່ນ້ອງເນາະ ຖ້າວ່າມີເວລາ ແຕ່ບໍ່ມີເວລາດອກ ເມື່ອຍເຮັດເຮືອນ ບໍ່ໄດ້ພັກໄດ້ເຊົາເດ້ ຕື່ນມາກະປະສົມປູນ ລຸກມາກະເຮັດນີ້ເດ້ ມັນລົງຕຸກຕຸຍເລີຍ ເຮັດເມື່ອຍ ມື້ໃດຍາມໃດເມື່ອຍໆແດ່ກະລູດເລີຍນະ ມື້ໃດຂີ້ຄ້ານແດ່ ເມື່ອຍແຮງໄວແລ້ວກະ ງາມບໍ່ງາມກໍປະເລີຍ ຕີເອງໝົດ ເຫັນບໍ່ ລູກຫຼານເມື່ອຍ ເຮັດສອງຄົນເມື່ອຍ ເອື້ອຍຈະປະສົມປູນ ປະສົມ ແລ້ວກໍຈັບນີ້ແຫຼະ ບລັອກມາລຽນໃຫ້ອ້າຍ ອ້າຍກໍກໍ່ຫຍັງບໍ່ ສອງຄົນ. ເຮັດເອງເລີຍເນາະ. ເຮັດເອງຫັ້ນແຫຼະ ບ່ອນຫຼຸບບ່ອນໂນນຫັ້ນແຫຼະ ເມື່ອຍເດ້ ມື້ນີ້ໝົດໃນບາດໝົດເດ້ນີ້ ແບບຈັບນີ້ ເຮົາຈັບບລັອກ ຈັບບໍ່ ມັນບາດໝົດເດ້ນີ້ ມັນບາງເດ້ ກັບໄປກັບມາ ຈັ່ງຊັ້ນເດີ ຂອບມຸກຂອບໃຈທັງນ້ອງທັງສອງ ມາຢ້ຽມມາຢາມ ໂດຍ ມາຢ້ຽມມາຢາມ ຢູ່ດີມີແຮງຫັ້ນແຫຼະ ຈັ່ງໃດກະມີແຕ່ໂທ ແລ້ວກະພຸ້ນແຫຼະ ອາດຊິໄປເບິ່ງນຳ ມື້ນີ້ກໍຊິໄປເລືອກໄມ້ໃຫ້ເພິ່ນກ່ອນເນາະ ຈັກໜ່ອຍຊິເຂົ້າໄປ ເພາະວ່າໄຄແນ່ໆ ມື້ນີ້ ມື້ອື່ນລະຈຶ່ງວ່າຊິເຂົ້າໄປເລີຍ ໄປເບິ່ງອ້າຍແດງ ບອກອ້າຍແດງແບບນັ້ນແບບນີ້ນະ ກັບບ່າວຕູນເນາະ ນ້ອງບອງກໍຊິໄດ້ປະຈຳຢູ່ຫັ້ນ ບັດນີ້ຂີ່ລົດມາ ແລ້ວຕອນແລງກໍເມືອເນາະ ເບິ່ງວຽກເລີຍເດ້ເຈົ້າ ແມ່ນບໍ່? ແມ່ນ. ເຈົ້າຊິເບິ່ງວຽກ ແຕ່ວ່າຂອງກິນຂອງນອນນີ້ກໍແລ້ວແຕ່ອ້າຍແດງດອກຕອນນັ້ນ ຖ້າເຮົາຢາກເຮັດໃຫ້ເພິ່ນກໍເຮັດ ຖ້າເຮົາບໍ່ມີເວລາເຮົາກໍບໍ່ເຮັດ ແມ່ນບໍ່? ບໍ່ແມ່ນວ່າຄືມື້ເຮັດເຮືອນນ້ອງບອງເນາະ ເຮືອນນ້ອງບອງຫັ້ນເຮົາຕ້ອງໄດ້ເຮັດ ເຂົາຊ່ອຍເດ້ ອັນນີ້ເຮົາຈ້າງແບບໂດຍຄ່າໂຕເນາະ ແຕ່ວ່າເຮົາຢາກວ່າ ຢາກມີນ້ຳໃຈຢາກຊ່ອຍເພິ່ນແມ່ນບໍ່? ເຮັດຂອງກິນນອນກໍເຮັດໃຫ້ ບາງຄາບບາງຄາວກໍໄດ້ພີ່ນ້ອງ ແຕ່ວ່າຊິໄປນອນ ເອີ້ນວ່າຖ້າຄືຢູ່ເຮືອນເຮົາຊ່ອຍແຕ່ກີ້ ໂຕນັ້ນຕ້ອງຖ້າແລ້ວ ເພາະເຮົາຕ້ອງມາອັບເດດເດ້ ແມ່ນ ເພາະເຮົາຢາກໄດ້ ເຮົາກໍຕ້ອງໄດ້ຢູ່ແຫຼະພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ໄປ ໄດ້ ໄປ ຈະເດີນທາງໄປພີ່ນ້ອງເອີຍເນາະ ຂໍຂອບໃຈທັງບ່າວຕູນ ນ້ອງບອງເນາະ ກໍ ໂດຍ ຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ເປັນຫ່ວງເປັນໃຍທາງບ່າວນຸ່ງເນາະ. ເພິ່ນກໍແຊັດມາຫຼາຍຫັ້ນແຫຼະ ຖາມເອົາອາການນີ້ເນາະ ຄຽແນ່ແລ້ວພີ່ນ້ອງເອີຍເນາະ. ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ.